ເອົາ ລຸງຂໍອະນຸຍາດຖາມຈາກໃຈເລີຍ ເຄີຍມີຫຍັງກັບຜູ້ຊາຍຢູ່ບໍ່? ບໍ່ເນາະ. ລອດໄປຊັ້ນນະ. ເອົ້າ ມັນຈະແຈ້ງເອົາໄດ້ບໍ່ນີ້ເອີຍ? ເປັນໃນບ້ານມາ. ໂດຍ ສະບາຍດີເດີເຈົ້າ. ໂດຍ ສະບາຍດີ ຢູ່ດີມີແຮງ. ນີ້ໃນບ້ານເນາະ. ໂດຍ ໂດຍ ສະບາຍດີເດີພໍ່ເດີ. ອັນຊຸມເຮົາພໍດີວ່າເຫັນວ່ານ້ອງຢູ່ຜູ້ດຽວຫັ້ນນະ ແລ້ວບັດທີນີ້ແຫຼະ ຊຸມເຮົາກໍຊ່ວຍເຫຼືອ ພໍ່ກໍ ແມ່ນແລ້ວ ເພິ່ນກໍບໍ່ມີຜູ້ເບິ່ງຜູ້ແຍງແຫຼະ ເພາະວ່າຕະກີ້ເພິ່ນກໍໄປຢູ່ໄຊສະຫວ່າງ. ໂດຍ ໂດຍ ເຮົາຮູ້ຈັກຢູ່. ໂດຍ ແລ້ວບັດນີ້ ອັນເພິ່ນກໍມາສົ່ງຄືນໃນບ້ານເຮົາມີສອງຄົນ. ໂດຍ ໂດຍ ນ້ອງລັດສະໝີກັບ ແມ່ນໆ ກັບຄືນມາແລ້ວ ກັບຄືນມາແລ້ວ ມີຜູ້ເບິ່ງຜູ້ແຍງຄືເຫັນນີ້ແຫຼະ. ແມ່ກໍໄປກຸງເທບພຸ້ນແຫຼະ ກໍໄປເລີຍ ບໍ່ສົນນຳລູກນຳເຕົ້າເລີຍ. ພໍ່ເຖົ້າແມ່ເຖົ້າກໍຕາຍປະ. ໂດຍ ໂດຍ ມີຜູ້ເບິ່ງຜູ້ແຍງກໍແມ່ນແລ້ວ ນີ້ຖືກແລ້ວ ມີຜູ້ເບິ່ງຜູ້ແຍງລາວຫັ້ນແຫຼະ ນີ້ແຫຼະ ນີ້ຄືເຫັນນັ້ນແຫຼະ ຄືເຈົ້າເຫັນນັ້ນແຫຼະ. ໂດຍ ໂດຍ ໂດຍ. ຄືເຮົາຫັ້ນ ມີນ້ອງລັດສະໝີບໍ່ແນະນຳ? ແມ່ນໆ ລັດສະໝີ ບອກວ່ານ້ອງເພິ່ນນີ້ຢູ່ຜູ້ດຽວແຫຼະ ຊຸມອ້າຍພໍຊ່ອຍນ້ອງໄດ້ບໍ່ ແລ້ວມາຊ່ອຍແດ່. ມີຜູ້ເບິ່ງ ແລ້ວບັດນີ້ແຫຼະ ເຮົາເຂົ້າມາກະ ພໍ່ຮູ້ຈັກຊຸມເຮົາຢູ່ຕິ ເຮົາຮູ້ຈັກ ຮູ້ຈັກ ແຕ່ວ່າລາວນີ້ກໍ ເລື່ອງພີ່ນ້ອງກໍມີຢູ່ ແຕ່ວ່າບໍ່ແມ່ນຊັ້ນຈຳຊັ້ນຫຍັງຫັ້ນນະ. ໂອ້ ໂດຍ ແຕ່ກໍບໍ່ ເພາະວ່າໃຜຊິຮັບຜິດຊອບ. ໂດຍ ໂດຍ ຊັ້ນຊະ ເວົ້າງ່າຍວ່າໃຜກໍບໍ່ຢາກເອົາໄປເປັນພາລະ. ແມ່ນໆໆ ເອົາຊັ້ນເລີຍ ຄືວ່າເຂົາກໍມາມອບໃຫ້ບ້ານຄືນ ກໍແນວນີ້ແຫຼະ ກໍຄົງກໍຄົນໃນບ້ານແລ້ວມາຕໍ່ຟືນຕໍ່ໄຟໃຫ້ ໃຫ້ເອງ. ແຕ່ເຮົາຖາມນ້ອງເພິ່ນກໍນ້ອງລາວກໍຖາມບໍ່ຄ່ອຍຮູ້ ບໍ່ຄ່ອຍຮູ້ ບໍ່ຄ່ອຍຮູ້ຫຍັງຫັ້ນນະ. ບໍ່ເປັນເວົ້າດອກ. ເຮົາກໍເລີຍຢາກມາລົບກວນຖາມ ບໍ່ເປັນເວົ້າເປັນວ່ານີ້ແຫຼະ. ຖາມໃນບ້ານວ່າມັນເປັນແນວໃດແທ້ ນ້ອງຢູ່ນີ້ແທ້ບໍ່? ຖ້າເປັນແບບນັ້ນອີ່ຫຼີແຫຼະ ຊຸມເຮົາຊິຫາ ເຮືອນເພິ່ນແຫຼະ ຢູ່ນີ້ແຫຼະ ເຮືອນແຫຼະນີ້ ເມື່ອກ່ອນ ດິນຂອງນ້ອງເອງນະ. ແມ່ນໆ. ພໍ່ເຖົ້າກັບແມ່ເຖົ້າລ້ຽງແມ່ນບໍ່? ແລ້ວພໍ່ເຖົ້າແມ່ເຖົ້າຕາຍບັດນີ້ ບັດນີ້ພໍ່ເຖົ້າແມ່ເຖົ້າຕາຍເບິດແລ້ວ ບັດນີ້ແຫຼະ ຄົນອື່ນເອົາໄປລ້ຽງ ພີ່ນ້ອງເອົາໄປລ້ຽງ ພີ່ນ້ອງໃກ້ຊິດເຂົາແລ້ວເອົາໄປລ້ຽງ. ໂດຍ. ແລ້ວກໍບໍ່ຟັງ ບໍ່ຖືກກັບເຂົາເຈົ້າ. ອອກມາພີ້ ຫຍັງນີ້ແຫຼະ ແລ້ວເຂົາກໍສົ່ງຄືນມາ ຄືນມາແລ້ວເຂົາກໍບໍ່ເອົາ ໝົດນະ ເຂົາກໍໃຫ້ມັນຢູ່ຕ່າງຫາກ. ອໍ ເວົ້າງ່າຍໆກໍຄືນ້ອງເພິ່ນນະ ກັບມາໄປຢູ່ສູນເນາະ. ໄປຢູ່ສູນແລ້ວ ສູນນະເອົາໄປດູແລຢູ່ປີໜຶ່ງແມ່ນບໍ່? ປີໜຶ່ງແລ້ວ ແລ້ວບັດນີ້ເຂົາດູແລບໍ່ໄດ້ ວ່ານ້ອງບໍ່ຟັງປານໃດ. ແມ່ນ. ນ້ອງອາດຊິ ເວົ້າງ່າຍຄວາມຈຳອາດຊິຄ່ອຍສັ້ນໆໜ້ອຍໜຶ່ງ ພີ່ນ້ອງ ບໍ່ຄ່ອຍຍາວປານໃດນະເນາະ. ກໍເລີຍອັນວ່າ ກໍເລີຍກັບມາພີ້ ກັບມາພີ້ແຫຼະ ພີ່ນ້ອງເຂົານະ ຢາກໃຫ້ມາຢູ່ຕົວເອງ. ລາວຢາກຢູ່ລາວເອງ. ນ້ອງມັນຫາມັກອິດສະຫຼະ ບໍ່ມັກຫຼາຍຄົນຊະ ເວົ້າໃຫ້ມັນງ່າຍໆນີ້ ດູດີແດ່ ເອົ້າ. ບໍ່ມັກສໍ້ກັບໃຜ ມັກສັນໂດດໂດດດ່ຽວ. ອໍ ວ່າງ່າຍວ່າ ອັນວ່າອັນທີ່ເອົາໄປລ້ຽງນະ ເພິ່ນໃຫ້ຢູ່ນຳຢູ່ ແຕ່ວ່າຫັ້ນນ້ອງບໍ່ຢາກຢູ່ ຢາກຢູ່ຜູ້ດຽວ. ນ້ອງຢາກຢູ່ຜູ້ດຽວ. ແຕ່ວ່າດິນແປງນີ້ຫັ້ນ ດິນແມ່ລາວບໍ່? ດິນແມ່ເຖົ້າລາວບໍ່? ແມ່ນໆ ດິນລວມບ້ານ ແລ້ວເພິ່ນ ຄົນທຸກຄົນຍາກ ແລ້ວເພິ່ນປັນໃຫ້ຢູ່. ເອົາສະເພາະຄ່າລັກຮົ້ວນະບໍ? ແມ່ນໆ ແມ່ນເບິດອັນນີ້. ຮອດພຸ້ນແລ້ວຫວາ? ຮອດສຸດພຸ້ນແລ້ວຫວາ? ຕົວຮົ້ວນີ້ ສຸດຕົວພຸ້ນບໍ? ຕົວກັອກອັນນີ້. ກັອກນະ ກໍກັອກນ້ຳເນາະ ອັນເຮືອນນາງນີ້ບໍ? ແມ່ນ. ກັອກເກົ່າຕິ? ກັອກເກົ່າ. ກັອກແຕ່ພໍ່ແຕ່ແມ່ລາວພຸ້ນແລ້ວ. ຢູ່ຫຼາຍປີແລ້ວ ມັນກໍເປັນໄປໄດ້ເຮືອນກະ. ໂດຍ. ໂອເຄ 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 ດິນເພິ່ນໃຫ້ຢູ່. ດິນ ລັດ ບໍ່ງ່າຍ ດິນລັດ ດິນລັດເພິ່ນຈັດສັນໃຫ້. ແມ່ນ. ກໍຜູ້ໃດກໍເປັນຂອງລາວຢູ່ແລ້ວ ຂອງພໍ່ແມ່. ໂດຍ ໂດຍ. ອໍ ໃນບ້ານເພິ່ນໄດ້ ເຮືອນໃນບ້ານເພິ່ນຢູ່ໃສ? ຢູ່ໃນບ້ານ ໃນບ້ານ ໃນບ້ານ. ຢູ່ນອກກັນບ້ານເພິ່ນ ນອກກັນບ້ານ. ອັນນີ້ ເພິ່ນກໍຊ່ອງ ກໍເພາະບ້ານເພິ່ນໃກ້ໆນີ້. ຫ້ອງມາໂລດກໍໄດ້ ບໍ່ເປັນຫຍັງ. ເພິ່ນກໍມອບກັບ ເພິ່ນກໍມອບໃຫ້ນີ້ແຫຼະ. ໂອເຄ ຫ້ອງມາໂລດ ບໍ່ເປັນຫຍັງ. ໂດຍ ໂດຍ ລາວຢູ່ໃກ້ໆ ພໍດີລະ ຊິໄດ້ຄຸຍນຳລາວ ຈັ່ງໄງ. ເອົ້າ ເປີດຄລິບໄດ້ແລ້ວ ພໍດີ. ເອົາ ເປີດແລ້ວ. ສະບາຍດີ. ສະບາຍດີພີ່ນ້ອງ. ໂດຍ ພີ່ນ້ອງເອີຍ ມື້ນີ້ມານຳກັນກັບບໍດີສອງຄົນເນາະພີ່ນ້ອງ. ໂດຍ ພໍດີວ່າມາແຫຼະ ເຫັນທັງແມ່ໆເພິ່ນຢືນຢູ່ ອັນວ່າເຮືອນນ້ອງໃບເຕີຍພີ່ນ້ອງເນາະ. ເຫັນເຂົາເຈົ້າຢູ່ກັນສີ່ຫ້າຄົນ ເມື່ອກີ້ນີ້ເພິ່ນມາຊຸມນຸມກັນ ເລື່ອງຫຍັງບຸ ເລື່ອງນ້ອງນີ້ແຫຼະ ກໍສອບຖາມທີ່ໄປທີ່ມາ ສອບຖາມທີ່ໄປທີ່ມາແລ້ວກໍເລີຍອັນວ່າ ວ່າຊິຖາມຢູ່ ກໍພໍດີ ກໍຄືເຫັນຊາວບ້ານນີ້ລະ ບ່າວລີກໍສອບຖາມ ໂດຍ ວ່າເປັນຈັ່ງໃດ ບາງທີຖາມເລື່ອງບາງເລື່ອງກໍບໍ່ແມ່ນວ່າຊິຫາທາງຈັບຜິດຫຍັງນ້ອງເພິ່ນດອກ ໂດຍ ເພາະວ່າຖາມເລື່ອງບາງເລື່ອງນີ້ນ້ອງບໍ່ຮູ້ຫັ້ນນະ ນ້ອງບໍ່ຮູ້ ແລ້ວເຮົາກໍເລີຍຢາກຖາມຜູ້ເພິ່ນຜູ້ເປັນຜູ້ໃຫຍ່ແດ່ ໂດຍ ແລ້ວກະລາວກໍຄືລາວເວົ້າໃຫ້ຟັງກີ້ນີ້ຫັ້ນແຫຼະ ນ້ອງເພິ່ນຢູ່ນີ້ອີ່ຫຼີ ແລ້ວກະພໍດີແຫຼະ ນາຍບ້ານເພິ່ນຢູ່ໃກ້ໆ ລາວໄປຮ້ອງມາໃຫ້ວ່າຊັ້ນ ດຽວຊິໄດ້ ໂດຍ ຄຸຍກັບເພິ່ນເລີຍເນາະ ກະຈະງ່າຍພໍດີພີ່ນ້ອງເອີຍ ເພາະວ່າເຮົາກະທ່ຽວມາສອງສາມເທື່ອແລ້ວເດ້ ບໍ່ໄດ້ສາມເທື່ອແລ້ວ ເຮົາກໍວ່າໄງ ເຮົາກໍຢາກຮູ້ທີ່ໄປທີ່ມາຂອງນ້ອງ ແມ່ນ ໃຫ້ມັນລະອຽດ ແມ່ນ ແຫຼະພີ່ນ້ອງເອີຍ ໃຫ້ມັນຊັດເຈນ ມັນບໍ່ຄຸມບໍ່ເຄືອແຫຼະ ມັນກໍສະບາຍໃຈ ວ່າງ່າຍຊະ. ແຕ່ວ່າບໍ່ຕິນ້ອງເພິ່ນດອກ ບາງທີເລື່ອງບາງເລື່ອງນ້ອງເພິ່ນນັ້ນຕອບບໍ່ໄດ້ ໂດຍ ຕອບບໍ່ໄດ້ ແລ້ວກະເຮົາກໍບໍ່ຢາກກົດ ບໍ່ຢາກຈີ້ນ້ອງເພິ່ນຫຼາຍຫັ້ນນະ ໂດຍ ບໍ່ຢາກຖາມກົດດັນຫຼາຍ. ແຕ່ທີ່ແນ່ໆນະ ຄືດິນນີ້ມັນເປັນດິນແຕ່ພໍ່ແຕ່ແມ່ຂອງນ້ອງຢູ່ ແຕ່ພໍ່ເຖົ້າຕາຍາຍເພິ່ນຢູ່. ໂດຍ ໂດຍ ໂດຍ. ຄືເຮົາຮູ້ແລ້ວຕອນນີ້ນະເນາະ ວ່າດິນນີ້ມັນເປັນດິນລັດ ເພິ່ນຈັດສັນໃຫ້ຢູ່ ເພິ່ນແບ່ງໃຫ້. ໂດຍ ແຕ່ມັນບໍ່ມີຄົນຢູ່ແຫຼະ ເຮືອນຊານບ້ານຊ່ອງມັນກໍເລີຍເປັນແບບນີ້. ໄປມາໂຮມອີກກໍໄດ້ລຸງມາ. ໂດຍ. ອີ່ຫຼ້າເພິ່ນຢູ່ພໍດີ. ອັນນີ້ລູກຫຼ້າ ລົງມາພີ້ເນາະ. ມານີ້ຢູ່ນາງ ລົງມາພີ້ດູຫາ. ລົງມາລຸ່ມພີ້ລູກ. ແມ່ນໄຫ້ອີກແລ້ວບໍ່ນະ? ເອົາລະພີ່ນ້ອງເອີຍ ຕຶງອີກແລ້ວບາດທີນີ້. ໜ້າຕຶງໜ້າຄ່ຳຄຽດແລ້ວ. ມາພີ້ຢູ່ ມາພີ້ຢູ່ ມາພີ້ກ່ອນ ມາເລັວ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ມາ ມາ ລົງມາອັນວ່າຂ້າງລ່າງພີ້ກໍໄດ້ລະເອີຍ. ໂປ່ງບາດນີ້ທີນີ້. ໂດຍ ກະໂປງໂຕນີ້ກໍເຫັນໃສ່ຫຼາຍມື້ເດ້ນີ້ ບໍ່ຈັກຊັກບໍ່ຊັກບຸນີ້ກໍໄດ້. ແມ່ນບໍ່? ອ້າວ ນ້ຳບໍ່ມີຊັກເດ້. ຊັກໄດ້ບໍ່? ໄຄຢູ່ຊັ້ນນະ. ລົງມາ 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 ຂ້າງລ່າງພີ້. ມານັ່ງລໍຫົວບັນໄດ ຕົກລົງມານີ້ເຈັບປວດລວດລ້າວອີກແລ້ວ. ເອົາ ສະບາຍດີປ້າລຸງອີກເທື່ອໜຶ່ງຢູ່ລູກຫຼ້າ. ໂດຍ. ໂອ້ ສະບາຍດີ. ໂດຍ. ເອົາ ເພິ່ນມາຫຍັງມື້ກີ້ ຄືຫຼາຍຄູ່ຫຼາຍຄົນແທ້ລະ? ມາແປງໄຟ. ມາແປງໄຟ. ໄຟເຮືອນໃຜ ເຮືອນເຈົ້ານີ້ບໍ່? ໂອ້ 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 ເອົາ ອັນນີ້ມີແຕ່ກໍເສື້ອຢູ່ລູກລະ. ໂຕນີ້ສຽງມັນໄດ້ຢູ່ບໍ່ລະ? ອາດຈະໄດ້ຢູ່ດອກມັ້ງເນາະ. ຄັກລະ ເຂົ້າຂີ້ໝ້ຽງລະ ແຕ່ເຫິງລະ. ໂຕມັນໜີບນີ້ເນາະ. ເພິ່ນມາແປງໄຟເຮືອນໃຜເກາະ? ເຮືອນເຮົາເອງແດ່ ເຮືອນເຮົາເອງ. ເຮືອນເຈົ້າແດ່. ແມ່ເຈົ້າຕິດຕໍ່ມາຢູ່ບໍ່? ບໍ່ໄດ້ຕິດຕໍ່ມາ. ຕິດຕໍ່ມາ ຕິດຕໍ່ມາທາງໃດ? ວ່າຢ້ານວ່າຕິດຕໍ່ມານຳຊາວບ້ານຊາວເມືອງຫັ້ນແຫຼະ ຢ້ານວ່າເພິ່ນຮູ້ທີ່ໄປທີ່ມານ້ອງແຫຼະ. ເພິ່ນຍັງບໍ່ໄດ້ຮູ້ວ່າເຈົ້າຢູ່ມາຢູ່ຜູ້ດຽວລະ? ບໍ່ຮູ້. ບໍ່ຈັກເພິ່ນນະ ເພາະວ່າແຕ່ກີ້ເພິ່ນໄປຝາກໄວ້ສູນ. ໄດ້ຍິນແມ່ລາວເວົ້າວ່າ ແມ່ເຈົ້າໄດ້ກົບຫຼັງ ແມ່ນບໍ່? ແມ່ນບໍ່ລູກ? ຊິໄດ້ພໍພະລັງເທົ່ານັ້ນແຫຼະ ຟັງວ່າ. ບໍ່ ໄດ້ຍິນເພິ່ນວ່າແມ່ເຈົ້ານະເອົາຜົວຝຣັ່ງໃຊ່ບໍ່ ຢູ່ໄທນະ? ໜ້າຈະແມ່ນ. ຮະ? ໜ້າຈະແມ່ນ. ໜ້າຈະແມ່ນ. ແຕ່ເພິ່ນບໍ່ໄດ້ອັນວ່າຕິດຕໍ່ມາຫາອີ່ຫຼ້າບໍ່? ໄດ້ຍິນແມ່ລາວເວົ້າວ່າບໍ່ໄດ້ກິນເຂົ້າສອງສາມມື້ນະ ໄປເຮັດໃດຄືວ່າບໍ່ໄດ້ກິນເຂົ້າ? ຮະ? ກິນມັນຮາກ. ກິນແລ້ວມັນຮາກ. ບໍ່ສະບາຍບໍ່ ຫຼືວ່າແນວໃດ? ກິນແລ້ວມັນ ບໍ່ໄດ້ ໂຍກ. ມັນ ຢ່າວ່າເດ້ເຮີ້ຍ ແປກໆເດ້ ເນາະ. ເວົ້າແລ້ວກິນ ເວົ້າແລ້ວກິນ. ເອົາ ຢູ່ຊື່ໆ ຢູ່ຊື່ໆ ມື້ນະ ບໍ່ ມັນຄຸມທ້ອງອີກບັດນີ້. ກິນແລ້ວມັນຮາກ ມັນຄືຫຍັງລູກຫຼ້າ? ມັນແບບໃດ? ມັນຮາກແບບໃດ? ມັນຢາກຮາກຊື່ໆນີ້ບໍ່? ມັນປຸ້ນທ້ອງ. ເອົາແລ້ວ ເອົາ ລຸງຂໍອະນຸຍາດຖາມຈາກໃຈເລີຍ ເຄີຍມີຫຍັງກັບຜູ້ຊາຍຢູ່ບໍ່? ວ່າເນາະ. ລອດໄປຊັ້ນນະ. ເອົ້າ ມັນແຈ້ງໆເອົາໄດ້ບໍ່ນີ້ເອີຍ? ເປັນໃນບ້ານມາເລີຍ. ໂດຍ ສະບາຍດີເດີເຈົ້າ. ໂດຍ ສະບາຍດີ ຢູ່ດີມີແຮງ. ນີ້ໃນບ້ານເນາະ. ໂດຍ ໂດຍ ສະບາຍດີເດີພໍ່ເດີ. ອັນຊຸມເຮົາພໍດີວ່າເຫັນວ່ານ້ອງຢູ່ຜູ້ດຽວຫັ້ນນະ ແລ້ວບັດນີ້ແຫຼະ ຊຸມເຮົາກໍຊ່ວຍເຫຼືອ ພໍ່ກໍ ແມ່ນແລ້ວ ເພິ່ນກໍບໍ່ມີຜູ້ເບິ່ງຜູ້ແຍງແຫຼະ ເພາະວ່າແຕ່ກີ້ເພິ່ນກໍໄປຢູ່ໄຊສະຫວ່າງ. ໂດຍ ໂດຍ ເຮົາຮູ້ຈັກຢູ່. ໂດຍ ແລ້ວບັດນີ້ ອັນ ເພິ່ນກໍມາສົ່ງຄືນ ໃນບ້ານເຮົາມີສອງຄົນ. ໂດຍ ນ້ອງລັດສະໝີກັບ ແມ່ນໆ ກັບຄືນມາແລ້ວ ກັບຄືນມາແລ້ວ ມີຜູ້ເບິ່ງຜູ້ໃຫຍ່ຄືເຫັນນີ້ແຫຼະ. ແມ່ກໍໄປກຸງເທບພຸ້ນແຫຼະ ກໍໄປເລີຍ ບໍ່ສົນນຳລູກນຳເຕົ້າເລີຍ. ພໍ່ເຖົ້າແມ່ເຖົ້າກໍຕາຍປະ. ໂດຍ ບໍ່ມີຜູ້ເບິ່ງຜູ້ແຍງກໍແມ່ນແລ້ວ ນີ້ຖືກແລ້ວ. ມີຜູ້ເບິ່ງຜູ້ແຍງລາວຫັ້ນແຫຼະ ນີ້ແຫຼະ ນີ້ຄືເຫັນນັ້ນແຫຼະ ຄືເຈົ້າເຫັນນັ້ນແຫຼະ. ໂດຍ ຄືເຮົາຫັ້ນ ມີນ້ອງລັດສະໝີບໍ່ແນະນຳ? ແມ່ນໆ ບອກວ່ານ້ອງເພິ່ນນີ້ຢູ່ຜູ້ດຽວແຫຼະ ຊຸມອ້າຍພໍຊ່ອຍນ້ອງໄດ້ບໍ່ ແລ້ວມາຊ່ອຍແດ່. ມີຜູ້ເບິ່ງ ແລ້ວບັດນີ້ແຫຼະ ເຮົາເຂົ້າມາກະພໍຮູ້ຈັກຊຸມເຮົາຢູ່ຕິ ເຮົາຮູ້ຈັກ ແຕ່ວ່າລາວນີ້ກໍ ເລື່ອງພີ່ນ້ອງກໍມີຢູ່ ແຕ່ວ່າບໍ່ແມ່ນຊັ້ນຈຳຊັ້ນຫຍັງຫັ້ນນະ. ໂດຍ ແລ້ວກໍບໍ່ ພໍວ່າໃຜຊິຮັບຜິດຊອບ. ໂດຍ ຊັ້ນຊະ ເວົ້າງ່າຍວ່າໃຜກໍບໍ່ຢາກເອົາໄປເປັນພາລະ. ແມ່ນໆ ເອົາຊັ້ນເລີຍ ທີ່ວ່າເຂົາກໍມາມອບໃຫ້ບ້ານຄືນ ກໍແນວນີ້ແຫຼະ ກໍເບິ່ງກໍຄົນໃນບ້ານແລ້ວມາຕໍ່ຟືນຕໍ່ໄຟໃຫ້ ໃຫ້ເອງ. ແຕ່ເຮົາຖາມນ້ອງເພິ່ນກໍ ນ້ອງລາວກໍຖາມບໍ່ຄ່ອຍຮູ້ ບໍ່ຄ່ອຍຮູ້ຫຍັງຫັ້ນນະ. ບໍ່ເປັນເວົ້າດອກ ເຮົາກໍເລີຍຢາກມາລົບກວນຖາມ ບໍ່ເປັນເວົ້າເປັນວ່ານີ້ແຫຼະ. ຖາມໃນບ້ານວ່າມັນເປັນແນວໃດແທ້ ນ້ອງຢູ່ນີ້ແທ້ບໍ່? ຖ້າເປັນແບບນັ້ນອີ່ຫຼີແຫຼະ ຊຸມເຮົາຊິຫາ ເຮືອນເພິ່ນແຫຼະ ຢູ່ນີ້ແຫຼະ ເຮືອນແຫຼະນີ້ ດິນຂອງນ້ອງເອງນະພໍ່ນະ. ແມ່ນໆ ດິນເປັນດິນລວມບ້ານ. ໂດຍ ຄືຂອບເຂດນີ້ດິນລວມບ້ານເບິດ ດິນບໍ່ມີໃບຕາດອກກະດິນ ແຕ່ວ່າບ້ານໃຫ້ຄົນໃນບ້ານໃຫ້ຢູ່ ໂດຍ ອື່ນລະບໍ່ໄດ້. ມີແຕ່ຄົນໃນບ້ານ ລູກຫຼານໃນບ້ານນີ້ແຫຼະຢູ່ໄດ້. ໂດຍ ບໍ່ໄດ້ຄ້ຳໄດ້ຂາຍໄປໃສ. ໂດຍ ຢູ່ຊື່ໆເນາະ ອາໄສ ແມ່ນໆ ອາໄສ ຢູ່ ທຳມາຫາກິນຫຼັບນອນ ຫຼື ວ່າອັນເຮັດກໍ່ສ້າງກໍໄດ້ຢູ່ ເຮັດວ່າເຮັດຫັ້ນເຮັດນີ້ໃຫ້ນະ. ໂດຍ ໂດຍ ຈະຊ່ວຍເຫຼືອຫັ້ນກໍໄດ້. ໂດຍ ຢາກເຮັດນ້ຳເຮັດໃນໃຫ້ມັນກໍໄດ້ຂອງມັນເອງຫັ້ນເດ. ບໍ່ ຈະວ່າ ໂດຍ ມີຄວາມ ພວກເຈົ້າຈະມີຄວາມຊ່ວຍເຫຼືອເພິ່ນໃນໃດຫັ້ນນະ. ໂດຍ ອຳນວຍຄວາມສະດວກໃຫ້ຢູ່ດອກ ບ້ານກໍບໍ່ເປັນຫຍັງ. ໂດຍ ໄດ້ ເພາະເຮົາກໍມາ ກໍແຮງຢາກໃຫ້ ຢາກມີຜູ້ຊ່ອຍແຫຼະ ເຮົາກໍໄດ້ ເຮົາກໍເບິ່ງຢູ່ ອີ່ຕົນລາວຢູ່ ເພາະວ່າມັນບໍ່ມີຜູ້ເບິ່ງຜູ້ແຍງນີ້ເດ້ ສັງເກດໄດ້. ໂດຍ ເຮົາກໍຄືວ່າແລ້ວມັນບໍ່ຄຸ້ມເນາະ ມັນຊ່ອຍແລ້ວເພິ່ນກໍມັນບໍ່ພໍວ່າຊິໄດ້ຊ່ອຍ ເບິ່ງກັນໄປນີ້ແຫຼະ ຄືນີ້ນັ້ນແຫຼະ ເຂົາກໍ ໂອ້ຍ ເຮົາກໍໄດ້ເບິ່ງຢູ່ ເບິ່ງແຍງຢູ່. ອັນນີ້ນີ້ຄືແບບວ່າ ຂໍອະນຸຍາດຖາມແບບວ່າ ອີ່ຫຼ້າເພິ່ນນີ້ ເພິ່ນຄືບໍ່ເຫັນວ່າໜຶ້ງເຂົ້າໜຶ້ງນ້ຳ ເຈົ້າກິນໃສລູກ ເຂົ້າ? ບາງເທື່ອກໍບໍ່ໄດ້ກິນ. ພີ່ ມາພີ່ລູກ ບາງເທື່ອກໍບໍ່ໄດ້ກິນ. ຢ່າມາພີ່ ມາໂລດ ມາໂລດ ໃກ້ ໆ ໂດຍ ບໍ່ໄດ້ໜຶ້ງເຂົ້າໜຶ້ງນ້ຳນີ້ ຄືບາງເທື່ອກໍ ບາງມື້ກໍບໍ່ໄດ້ກິນ ບາງມື້ຢາກໄດ້ສາລານໄປກິນຢູ່ໃສ? ຢູ່ເຮືອນໝູ່ ຢູ່ເຮືອນໝູ່. ກໍຄືວ່າແຫຼະ ກໍໃຜກໍຊິລ້ຽງເບິດມື້ ຄືວ່າແຫຼະ ບາງເທື່ອກໍບາງຄັ້ງກໍໄດ້ກິນ. ໂດຍ ບາງຄັ້ງກໍໄດ້ກິນ ບາງຄັ້ງກໍບໍ່ໄດ້ກິນເນາະ. ແລ້ວເຮົາກໍເລີຍຢາກມາຖາມທາງໃນບ້ານໃຫ້ມັນກະຈ່າງແຈ້ງນະ ເພື່ອວ່າຕໍ່ໄປເຮົາໄດ້ຊ່ອຍເຈາະນ້ຳເຈາະໃນບໍ່ ຫຼືວ່າເຮັດອີ່ຫຍັງແຫຼະ ເຮົາຊິໄດ້ໝັ້ນໃຈຫັ້ນນະ. ແຕ່ວ່າຊິໄປຫາອ້າຍຢູ່ດອກ ຄັນວ່າແຕ່ກີ້ກໍໄດ້ ພໍດີແມ່ລາວວ່າ ເອົາ ຮູ້ຈັກເພິ່ນຢູ່ ກໍເລີຍວ່າໃຫ້ ເອົາ ເພິ່ນໄປນຳ ບໍ່ໄດ້ຄຸຍໃຫ້ມັນກະຈ່າງແຈ້ງເນາະ. ມັນຍັງຄາດຳນາກັບບັກຂາວ. ສະບາຍດີນ້ອງ. ໂດຍ ນິວ ພົງສະກອນ. ໄດ້ເຊົ້າແລ້ວບໍ່? ພໍ່ກິນໄຂ່ ຍິ້ມເປີຍໆຢູ່ ອັນນີ້ກໍໄດ້. ໂອເຄແລ້ວ ມີແຕ່ລົບກວນລາວນັ້ນແຫຼະ ທາງນັ້ນແຫຼະ. ຫຼາຍໆເດີພໍ່ເດີ. ໂດຍ ໄດ້ກໍຝາກໄວ້ໃຫ້ເຈົ້າຫັ້ນແຫຼະ ເບິ່ງໃຫ້ເບິ່ງແນ່ແຍງກັນເລີຍເນາະ. ໂດຍ ໂດຍ ແຮງດີແຫຼະ. ຂອບໃຈ ຂອບໃຈ ເບິ່ງແຮງດີ ຊ່ວຍເຫຼືອເພິ່ນດີໆ ບໍ່ເປັນຫຍັງ. ຂອບໃຈຫຼາຍໆ. ໂດຍ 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 ໂດຍ. ມານີ້ແຫຼະ ເພິ່ນໃຫ້ມາເບິ່ງນຳ ບໍ່ເປັນຫຍັງ ໃຫ້ຄວາມຮ່ວມມື. ເຈົ້າ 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 ເຈົ້າ. ເອົ້າ ວົນມາ ໃບເຕີຍບໍ່ສະບາຍບໍ່? ບໍ່ລູກ ເຂົາຕອບເລີຍ ໝໍນີ້ຊ່າງເປັນແທ້ນີ້. ເອົາແລ້ວ ເອົາອີ່ຫຍັງປິດຫູຕົວໄວ້ລະບັດນີ້. ໃຫ້ຜູ້ບ່າວນີ້ຊົກທ້ອງຂຶ້ນລົດໄປຂຶ້ນເຮືອນ. ບໍ່ ໃບເຕີຍ ໄດ້ຍິນວ່າພໍ່ວ່າໂຕບໍ່ສະບາຍບໍ່? ມັນເປັນແນວໃດອາການນະລູກ? ມັນບໍ່ກິນເຂົ້າເບິດມື້ເລີຍ. ຮະ? ກິນແບບມັນກິນແລ້ວມັນປຸ້ນຄືເກົ່າ. ເວົ້າງ່າຍວ່າໂຕກິນເຂົ້າເຂົ້າໄປແລ້ວມັນປຸ້ນທ້ອງ. ກິນຢາກໍຍັງຄືເກົ່າ. ໂອ້ຍ ມືນີ້ນະເນາະ ອັນຈັກເປັນຫຍັງເນາະ ມືນີ້ເນາະ. ເຮັດຫຍອກເດີລູກຫຼານ ເອີ ຢ່າເຮັດຫຍອກໄດ້ນະ. ຢູ່ຊື່ໆລູກ ຢູ່ຊື່ໆ. ເອີ ເອົາ ໄປນັ່ງເທິງພຸ້ນກໍໄດ້ ໄປເທິງພຸ້ນໄປ. ບໍ່ ດຽວພໍ່ລຸງຂໍຈະຖາມ ຄິດຮອດຢູ່ບໍ່? ຄິດຮອດເອື້ອຍລັດຢູ່ບໍ່? ຄິດຮອດ. ບໍ່ໄດ້ມີໂທລະສັບຕິດຕໍ່ຫາເພິ່ນບໍ່ລູກອະ? ເອົາ ມື້ເພິ່ນໄປເພິ່ນມາບອກຢູ່ບໍ່? ບອກ. ເພິ່ນວ່າແນວໃດ? ເພິ່ນບອກວ່າໄປສົ່ງບໍ່? ເພິ່ນໃຫ້ເຈົ້າໄປສົ່ງຢູ່ທ່າລານ ບໍ່? ໄປສົ່ງໃກ້ໆນີ້. ໄປສົ່ງເຮືອນໃກ້. ເອີ ດຽວພໍ່ລຸງຂໍອະນຸຍາດຖາມດີໆ ອັນວ່າເຮືອນ ອັນພໍ່ລ້ຽງກັບແມ່ລ້ຽງໂຕນັ້ນ ມັນ ເປັນຍາດພີ່ນ້ອງກັບລູກເພິ່ນບໍ່? ຕອນທີ່ນີ້ນະ ເປັນຍາດຫ່າງໆບໍ່ ຫຼືວ່າແນວໃດລູກຫຼ້າ? ຍາດຫ່າງ ໆ ຍາດຫ່າງໆ. ເພິ່ນກັບມານະ ເພິ່ນຢາກໃຫ້ເຈົ້າຢູ່ຢູ່ຫັ້ນຢູ່ ແຕ່ວ່າເຈົ້າບໍ່ຢາກຢູ່ ເຈົ້າຢາກອິດສະຫຼະ ແລ້ວເຈົ້າມາຢູ່ພີ້ຜູ້ດຽວແມ່ນບໍ່ ຫຼືວ່າແນວໃດລູກຫຼ້າ? ຢ່າໜ້າບູດນະ ໃຫ້ຍິ້ມແດ່ນະ ເຫັນວ່າກໍໄດ້ ເຮັດຫຍອກກັນຊື່ກໍບໍ່ໄດ້ບໍ່ນີ້. ໂອ້ຍ ຢ່າບອກໄດ້ວ່າໄຫ້ສ່ຳນີ້ກໍໄດ້ ບໍ່ວ່າຊິຂີ້ໝໍປານນັ້ນ ເຫັນວ່າກໍໄດ້ ອາຍເດ້ນະ ຜູ້ບ່າວກໍມາແພງເດ້ນະ. ໄອ້ນິວ ໄອ້ນິວນີ້ຈັ່ງໃດຫັ້ນນະ. ໂອ້ຍ ລັດເອີຍ ເຫັນບໍ່? ກຳລັງເຂົ້າມານີ້ກໍໄດ້. ອີຫຼ້າອາບນ້ຳແລ້ວມື້ນີ້ນະ? ອາບແລ້ວ ອາບແລ້ວ. ອາບຢູ່ໃສລະ? ໃສນ້ຳ? ອາບຢູ່ໃສລູກ? ເຮືອນໝູ່ ເຮືອນໝູ່ ເຮືອນໝູ່ເຈົ້າຢູ່ໃສນະ? ໃກ້ໆນີ້. ຢູ່ໃສ? ຫຼັງນີ້ບໍ່? ອາບຢູ່ຫຼັງນີ້ເນາະ. ບໍ່ໄດ້ຮູ້ຈັກກັບນາຍບ້ານເພິ່ນຢູ່ຕິ? ນາຍບ້ານ ກີ້ນີ້ເດ້ ຜູ້ກີ້ນີ້ເດ້ ລາວຮູ້ຈັກເຈົ້າເດ້ ນິວ ພົງສະກອນ. ເຈົ້າພໍຮູ້ຢູ່. ໄປຊ່ອຍນີ້ແດ່ວະນິວ ໄປຊ່ອຍກັນດີກວ່າ ໄປບໍ່ເປັນແລ້ວນີ້ນະ. ໂອ້ຍເນາະ ອີຫຼ້ານ້ອຍ ອັນນີ້ກໍໄດ້. ມີຄົນຊື້ມາໃສ່ແລ້ວດອກໄຟນະ ຍັງບໍ່ມີ. ອັນນີ້ນ້ຳໃຜນີ້ລູກ? ນ້ຳໃຜນີ້ນະ? ນ້ຳໂຕນີ້ນ້ຳໃຜ? ນ້ຳເຮົາເອງ. ມາເບິ່ງອ້າຍ ໄປ ໄປພຸ້ນດູ. ນ້ຳໃຜອັນນີ້? ອັນນີ້ນ້ຳເຈົ້າບໍ່ລະ? ຕະກີ້ນີ້ຄືຂອງເຈົ້າເອງເນາະນີ້ເນາະ. ແຕ່ມັນໃຊ້ບໍ່ໄດ້ແລ້ວ. ມັນໃຊ້ບໍ່ໄດ້ແລ້ວ. ອ້າວ ແຕ່ມັນຄືມີເຂດຮົ້ວກັ້ນອັນນີ້? ມັນເປັນຮົ້ວ ແຕ່ເປັນສວນແຕ່ກີ້. ແຕ່ກີ້ເຮັດສວນຜັກບໍ່? ອໍ ໂອເຄ. ແຕ່ວ່າດິນເຈົ້າຮອດພຸ້ນບໍ່ນະ ຕົວນັ້ນບໍ່? ມັນມີພວກເກົ່າເນາະ. ໂດຍ. ພວກເກົ່າຢູ່. ໄປ ໄປ ມາເດີລົດ. ແປງໃຊ້ໄດ້ຢູ່ຈັກເນາະ. ແມ່ນ ຄັນແປງກໍໜ້າຈະໃຊ້ໄດ້ ເຂົາວ່າ. ໜັກຢູ່. ໂອ້ ນ້ຳແນ່ນະ. ໂອ້ ມາລຸງ ຈັບໃຫ້ບໍ່? ໄປເບິ່ງດູ. ໄດ້ບໍ່ນີ້? ໂອ້ຍ ບໍ່ໄດ້ ມັນໃຊ້ບໍ່ໄດ້ແລ້ວ. ມັນບໍ່ແມ່ນລຸ້ນໂຍກຕິ? ແມ່ນ ຂະໜາດເຊືອກມັນຍັງຢູ່ເດ້ລຸງ. ໂຍກ ລຸ້ນໂຍກແລ້ວ ອັນນີ້ ບໍ່ ແຕ່ວ່າຊື້ໄດ ໃຊ້ໄດ ຕົວໄດ ຕົວໄດ ໄຫຼ ຕົວໄດ ໄຫຼຕັ້ງນະ. ແມ່ນ ໄຫຼຕັ້ງ ບໍ່ແມ່ນໄຫຼປຸ່ມ. ແມ່ນບໍ່ລະ? ແມ່ນບໍ່ລູກ? ໄຫຼຕັ້ງ ໄຫຼຕັ້ງເນາະ ຕະກີ້ເນາະ. ບໍ່ ແຕ່ຄວາມໝາຍວ່າຊື້ໄດມາໃສ່ໄດ້ໄປຈັກອັນນີ້ ບໍ່ຕ້ອງເຈາະມັນອັນນີ້. ບໍ່ ຄັນວ່າເຮົານັ້ນ ເຮົາແປງໃໝ່ເລີຍ ເອົາລຸ້ນ ຂຶ້ນມາເນາະ. ແມ່ນ ດຶງຂຶ້ນມາເບິດທຸກຢ່າງ ແລ້ວເຮົາຈັ່ງອັນນີ້ ແລ້ວເຮົາອັນວ່າຢ່ອນລົງໄປວ່າມັນຊິຈັກແມັດຫັ້ນນະ. ຈັກແມັດລູກຫຼ້າ ເຈົ້າໄດ້ຮູ້ບໍ່? ຖາມເພິ່ນຢູ່ບໍ່? ບໍ່ຮູ້. ໂອ້ຍເນາະ ອ້າຍເວົ້ານິວບໍ່ຈັກດອກພີ່ນ້ອງ ບິດຊ້າຍບິດຂວາ ບິດຂວາບິດຊ້າຍຢູ່. ອ້າຍເວົ້າຫຍອກເດີ ເວົ້າຫຍອກຊື່ໆເດ້ລູກຫຼ້າເອີຍ. ບໍ່ເປັນຫຍັງ ເຮົາບໍ່ໄດ້ເປັນຄົນແບບນັ້ນ. ໂດຍ ບໍ່ເປັນຫຍັງ ນ້ອງບໍ່ໄດ້ເປັນຄົນແບບນັ້ນ. ເອົາບໍ່ລະ ຄັນເອົາອີ່ຫຼີ ບົ້ງເດ້ເຮີ້ຍ. ບໍ່ຢ້ານ. ບໍ່ຢ້ານບໍ່? ບໍ່ຢ້ານບົ້ງເດ້ໂຕນະ. ແມ່ນຫຍັງແດ່ເຈົ້າຢ້ານລູກ? ງູ. ງູ ອັນດຽວກັນ ອ້າຍຢ້ານງູເວີຍ. ໂອ້ຍ ອ້າຍຜູ້ໜຶ່ງນະຢ້ານງູ. ເຮີ້ຍ ຈັກຊິເວົ້າແນວໃດພີ່ນ້ອງເອີຍ ເວົ້ານຳມັນວ່ານ້ອງໃບເຕີຍນີ້ກໍພໍຮູ້ຢູ່ ກໍໄດ້ຄວາມກະຈ່າງແລ້ວ. ໂດຍ ແຈ້ງແຈ້ງຄັກແລ້ວບັດນີ້. ໄດ້ຄຸຍກັບນາຍບ້ານເພິ່ນທາງນີ້ ເພິ່ນ ນາຍບ້ານເພິ່ນມາແລ້ວ ມື້ກີ້ນີ້ນ້ອງກໍຢູ່ນີ້ອີ່ຫຼີ ແຕ່ວ່າໄຟນ້ອງນະ ຄັນວ່າສົມມຸດວ່າຊິຊ່ວຍເຫຼືອນ້ອງນີ້ສະບາຍຢ່າງໜຶ່ງເນາະ ໄຟກໍບໍ່ໄດ້ເອົາເຂົ້າ ແລ້ວກໍເດີ່ນນີ້ມີແລ້ວ ມີແຕ່ວ່າຄັນວ່າຊິນີ້ຫ້ອງນ້ຳຫ້ອງໃນນ້ອງ ມີແຕ່ນ້ຳ. ໂດຍ ນ້ຳກັບຫ້ອງນ້ຳ ແປງນ້ຳໃຫ້ນ້ອງເພິ່ນ. ພໍເບິ່ງໆ ຕ້ອງຊິໄດ້ຢູ່ເດ້. ໜ້າຈະໄດ້ຢູ່ ຄິດວ່າ. ແມ່ນບໍ່ລະ? ເພິ່ນບໍ່ໄດ້ໃຊ້ແຕ່ເຫິງແລ້ວບໍ່ລູກ? ບໍ່ໄດ້ໃຊ້ແຕ່ ບໍ່ ເຮົາຊື້ໄດຈຸ່ມລົງມາໃສ່ນີ້ຄືໄດ້ຢູ່. ໜ້າຈະໄດ້ຢູ່ ແລ້ວຕໍ່ໄຟມາໃສ່ຫັ້ນນະ. ເພາະວ່າທໍ່ມັນຍັງບໍ່ໄດ້ຄາຫຍັງໄດ້ນີ້ນະ. ໂອ້ຍ ນັ້ນໆ ເລືອດແລ້ວເດ້ບາດນີ້. ຍັງຖືກລະ ຖືກອັນນີ້. ໂອ້ຍ ແຕ່ມັນຕ້ອງຫານີ້ມາມັດໄວ້ເດ້ເຮີ້ຍ. ຢ່າມັນຫຼຸບລົງ. ບໍ່ ອັນນີ້ນີ້ບໍ່ເປັນຫຍັງ ຄັນວ່າຕໍ່ມັນບໍ່ນີ້ນະ ໄດ້ຢູ່ ໄດ້ຢູ່ ໄດ້ຢູ່ດອກ ໄດ້ຢູ່ດອກ. ໂອ້ ມັນ ເຊືອກຂາດເດ້ເນາະ. ມັນເຊືອກຂາດແລ້ວເດ້ລຸງ. ມັນມີເຊືອກບໍ່ວະ? ມັນເຫ່ຍລົງເລີຍບໍ່? ຂາດ ຂາດ. ໄດ້ຢູ່ດອກ ໄດ້ຢູ່ດອກ ມີແຕ່ວ່າປະໄວ້ຫັ້ນແຫຼະ. ເອົາ ມັນຄຸງແລ້ວບໍ່ນີ້? ຄຸງແລ້ວ ໜ້າຈະຄຸງແລ້ວ ຄຸງແລ້ວ. ຄືມັນຄາຕົວນີ້ບໍ່ວະ? ຄາຕົວນ້ອຍນະ. ແຕ່ວ່າລຸງຄິດວ່າມັນບໍ່ໜ້າຈະຫຼຸດລົງໄປຫັ້ນ. ເຈັບຍ້ອນບໍ່? ໂອ້ ເຕີບໜຶ່ງຢູ່. ບໍ່ ແຕ່ມີເຊືອກບໍ່ນາງ? ບໍ່ມີ. ໂອ້ຍ ດຽວກ່ອນ ດຽວກ່ອນ ເພາະວ່າເຮົາຕ້ອງໄດ້ເສຍເງິນຊື້ໄມ້ອັນນີ້ນະ. ຫາເຊືອກມັດໄວ້ຕິ ເຈາະໄມ້ຫັ້ນນະ ບໍ່ຕ້ອງເສຍເງິນເຈາະໄມ້ ຜູກໃສ່ນີ້ເນາະ. ແມ່ນໆໆ ເພາະນ້ອງມີນ້ຳເກົ່າແລ້ວເດ້ ອັນນັ້ນກໍຊື້ໄດມາຈຸ່ມໃສ່ນີ້ກໍ ໄດ້ ໄດ້ ໄດ້ຕິ ນ້ຳແຕກຈາກໆ ແລ້ວເຈົ້າ ມີຫຍັງ? ໂອ້ຍ ຍິ້ມນີ້ກວ່າໃບເຕີຍ ໂຕໄປອຸບໃຈຫຍັງກັບເດຍແທ້ດຽວນີ້ບໍ່? ເອີ ເອີ. ຕຶງ ຕຶງ ຕົວຕຶງ ຕົວຕຶງນີ້ ຕຶງນີ້ ໝໍຍາວນີ້ຢ້ານລະວະ ໝໍຍາວຈົນຢ້ານ ຈັກຊ່ຳໃດ. ຕົວຕຶງບ້ານໄຊສົມບູນ. ໂອ້ ຍັງດີທີ່ວ່າໝໍນິວມາໄດ້ນີ້ ຄັນໝໍນິວບໍ່ມາແຮ່ງໜັກກວ່ານີ້ ຂ້ອຍຊິບອກຊະ. ໂອ້ຍເນາະ ນິໄສ ເວົ້າງ່າຍແບບວ່າ ນ້ອງເປັນຄົນບໍ່ຄ່ອຍເວົ້າ ພີ່ນ້ອງເອີຍ ເປັນຄົນມັກຢູ່ຜູ້ດຽວ ບໍ່ນາງ? ຢູ່ຜູ້ດຽວສະບາຍໃຈກວ່າບໍ່ລູກ? ບໍ່ຄ່ອຍ ເຮົາບໍ່ເປັນຄົນບໍ່ຄ່ອຍປາກປານໃດ. ບໍ່ຄ່ອຍປາກປານໃດ ບໍ່ຄ່ອຍປາກປານໃດ. ເບິ່ງນ້ອງນີ້ຄືຊິກົດດັນນະ ແບບວ່າເຫັນມັນນີ້ແບບ ມືຕີນນີ້ບໍ່ໄດ້ຢູ່ຊື່ເດ້ ແບບສັ່ນ ມືຈົນສັ່ນນະ ຢ້ານ. ດຽວເຈົ້າເວົ້າມື້ໃດວ່າເຈົ້າແຄ້ນ ເຈົ້າແຄ້ນຫຍັງລູກ? ທີ່ສຸດເຮົາແຄ້ນແຕ່ໝູ່. ແຄ້ນໝູ່ຄົນໃດລູກ? ໝູ່ທີ່ເຮັດໃຫ້ເຈົ້າໄຫ້ມື້ນັ້ນບໍ່? ແຄ້ນແບບໃດ? ແບບຢາກໄຫ້ ຢາກໄຫ້ເຂົາເລື່ອງຫຍັງລູກນະ? ເລື່ອງຫຍັງ ເລື່ອງຫຍັງ? ເລົ່າສູ່ລຸງເພິ່ນຟັງແດ່. ເພາະບາງທີນ້ອງເພິ່ນກໍເວົ້າບໍ່ໄດ້ເດ້ ເວົ້າບໍ່ໄດ້ ມັນກົດດັນເດ້. ແບບ ຂ້ອຍເວົ້າອີ່ຫຼີ ຂ້ອຍບໍ່ກ້າຫຍອກຫຼານເດ້ ຂ້ອຍຢ້ານນ້ອງມັນຕີ ເວົ້າອີ່ຫຼີພີ່ນ້ອງເອີຍ. ວ່າຕິຊິຕີລຸງ ບໍ່ຕີດອກເນາະ. ໂຢ ມັດບາດໜຶ່ງຫັ້ນສະຫຼົບເຕີບຢູ່ໄດ໋ຫັ້ນໄດ໋. ເອີຍ ກິນແລ້ວເຂົ້າມື້ນີ້ນະ? ບໍ່ຢາກ ບໍ່ຢາກ. ຍັງບໍ່ກິນເລີຍແຕ່ວານນີ້. ເມື່ອວານນີ້ກິນ. ມາມ່າທີ່ລຸງຊື້ມາໃຫ້ເດ້ ເຈົ້າບໍ່ໄດ້ຕົ້ມກິນບໍ່ຊະລູກ? ເບິດແລ້ວ ເບິດແລ້ວ. ເວົ້າໄປ ເວົ້າອີ່ຫຼີ ສູ່ໝູ່ກິນ ສູ່ໝູ່ກິນ. ສູ່ໝູ່ກິນມັນກໍຊິເບິດແລ້ວອີ່ຫຼີເອີຍ. ຂອງໝໍຍາວເດ້ ຕອນນັ້ນຍັງຢູ່ບໍ່? ຂອງໝໍຍາວຍັງຢູ່ບໍ່ລູກລະ? ຍັງຢູ່ເນາະ. ໝໍຍາວເບິດອ້າຍໂຍມເດ້ ຄືວ່າສອງແກັດມື້ວານນີ້. ຂອງໝໍຍາວນີ້ຍັງຢູ່ເນາະ ແຕ່ຂອງລຸງຊື້ມານະເບິດແລ້ວ. ມີຫຍັງແດ່ທີ່ເພິ່ນຊື້ມາໃຫ້ມື້ນັ້ນນະ? ໝີ່ສອງແກັດ ໄຂ່ແຕະໜຶ່ງ. ໂດຍ. ແລ້ວກະແປ້ງນົວ ນ້ຳຕານ ນ້ຳມັນ. ໂດຍ. ເຂົ້າຄືມີຢູ່ອີ່ຫຼ້າ ຄືບໍ່ມາລະໜຶ້ງເອົາເອງລູກລະ? ມັນບໍ່ຄ່ອຍຢາກກິນເຂົ້າ. ມັນບໍ່ຄ່ອຍຢາກກິນເຂົ້າ. ໂອ້ຍ ເຈົ້າເບິ່ງເນາະ ອີ່ຫຼີ ເບິ່ງນີ້ກົດດັນແຮງອີ່ເດ້. ຈັກເຈີຫຍັງມາແດ່ໃນຊີວິດນີ້ນະ. ເອົາແທ້ ຂ້ອຍເບິ່ງ ຂ້ອຍຮູ້ຢູ່ວ່າ ແມ່ນຄົນ ແມ່ນປົມດ້ອຍແຮງນະ. ຂ້ອຍຮູ້ເລີຍວ່າປົມດ້ອຍຫຼາຍ. ເວົ້າງ່າຍວ່າບໍ່ ອີ່ຫຼ້າແບບ ສິ່ງຫຼັກໆທີ່ແບບວ່າອີ່ຫຼ້າເປັນປົມດ້ອຍອີ່ຫຼ້າເລີຍ ແບບວ່າອີ່ຫຼ້າທີ່ແບບບໍ່ນີ້ ຄືຫຍັງລູກອະ? ບໍ່ລູກ ປົມດ້ອຍຂອງໂຕແບບ ໂຕຄິດວ່າມັນຝັງໃນໃຈລາກລຶກຂອງໂຕນີ້ຄືຫຍັງລູກ? ສັ່ນ ພະຍາຍາມຄຶງສະຕິຢູ່ ແຕ່ວ່າຫັ້ນສັ່ນ. ພໍ່ມີແມ່ບໍ່? ແບບປົມດ້ອຍເຮົາໄປຢູ່ນຳເພິ່ນ ເພິ່ນຕີບໍ່ລູກ ຫຼືວ່າແນວໃດ? ແບບວ່າຄວາມຮູ້ສຶກວ່າເຮົາແບບວ່າບໍ່ໄດ້ຮັບຄວາມຮັກອີ່ຫຍັງຊີ້ບໍ່? ບໍ່ລູກ. ບອກບໍ່ໄດ້. ຖອນຫາຍໃຈໃຫຍ່. ເວົ້າບໍ່ໄດ້ນະ ບາງທີນ້ອງເວົ້າບໍ່ໄດ້. ມັນອີ່ມ ເວົ້າແລ້ວຢາກໄຫ້ນັ້ນນີ້ບໍ່? ມັນອີ່ມ ແລ້ວມັນເວົ້າເປັນຄວາມ ອະທິບາຍເປັນຄຳເວົ້າບໍ່ໄດ້. ເວົ້າງ່າຍກໍຄືແບບວ່າເວົ້າ ຈັກຊິເວົ້າແບບໃດນະ. ບາງເທື່ອແຫຼະ ສະຖານະການທີ່ນ້ອງຢູ່ ຊຸດເວົ້າອອກໄປແລ້ວຖືກຕີຊີ້ນະ ບໍ່ດີ ແຕ່ບາງພໍ່ເຮົານະ ບໍ່ກ້າຢາກເວົ້າ ບໍ່ກ້າຢາກເວົ້າເລື່ອງເກົ່ານະ. ກັບຢ່າແລ້ວ ເພາະວ່າມັນເວົ້າອອກສາທາລະນະເດ້. ໂດຍ ຄົນເຫັນເບິດ. ເພາະວ່າເວົ້າຊ່ຳແນວແຕ່ເວົ້າໄດ້ຫັ້ນແຫຼະ ແນວເວົ້າໄດ້ກໍເວົ້າ ແນວເວົ້າບໍ່ໄດ້ກໍບໍ່ເວົ້າ. ຊິມາລັກຕີອີກຍາມມື້ຄືນຢູ່ຜູ້ດຽວຊະ ເນາະ ເວົ້າບໍ່ໄດ້ເນາະ. ເອີຍ ເອົາ ມີແຕ່ວ່າອັນນີ້ແຫຼະ ຢ້ານບໍ່ລະ? ຖາມດິ ຊຸມລຸງມາ ເຈົ້າຢ້ານບໍ່? ລູກຢ້ານຢູ່ບໍ່? ບໍ່ໄດ້ຢ້ານ. ຢ້ານໃຜນີ້ ສາມຄົນ ສົມມຸດວ່າ? ບໍ່ມີ. ບໍ່ມີເນາະ. ທີ່ຢ້ານອີ່ຫຼີນະຄື ລຸງເຮີມແຫຼະ ອ້າຍລີແຫຼະເນາະ. ບໍ່ແຫຼະ ບໍ່ ແມ່ນບໍ່? ຊິໂພດລາວໃຫຍ່ບໍ່? ຫົວນຳອ້າຍນີ້ກໍ ເນາະ. ໂອ້ຍ ຫຼອຍເອີຍ. ບໍ່ແລ້ວ ຂ້ອຍມາມື້ທຳອິດ ຂ້ອຍກໍແບບວ່າມື້ນັ້ນນະ ເພິ່ນຢູ່ນຳລັດສະໝີນະ ເພິ່ນເຫັນໜ້າຂ້ອຍມື້ແລກນະ ມື້ນະ ແມ່ນ ແບບວ່າບໍ່ຮູ້ວ່າເປັນສາເຫດແບບວ່າສັ່ນນີ້ສັ່ນ ເຮົາບໍ່ຮູ້ວ່ານ້ອງສັ່ນເລື່ອງຫຍັງ ແບບວ່າ ແຕ່ວ່າ ແຕ່ນ້ອງສັ່ນແຮງ ແບບສັ່ນ ເຮົາກໍເຊື່ອວ່າມັນອອກມາຈາກຈິດໃຈສຳນຶກຂອງຄົນນັ້ນແຫຼະ ມາຈາກພາຍໃນຫັ້ນແຫຼະ. ແຕ່ວ່າເຮົາຖາມໄປນ້ອງກໍບໍ່ຄ່ອຍຕອບປານໃດ ແຕ່ມື້ນັ້ນກໍຕອບ ເຄລຍບັນຫາໄວ້ຫຼາຍເຕີບແລ້ວລະພີ່ນ້ອງເອີຍເນາະ. ຄລິບແລກໆຂອງລຸງມື້ນັ້ນກໍນ້ອງຈົນ ອັນນີ້ແຫຼະ ມີແຕ່ວ່າ ຈັກຊິເວົ້າແນວໃດ ເວົ້າກໍເວົ້າຜູ້ດຽວ ຊິຖາມຫຍັງໄປນ້ອງກໍບໍ່ປາກນຳ. ຢາກໄດ້ຫຍັງຕອນນີ້? ເອົາ ຖາມອີ່ຫຼີ ຢາກໄດ້ຫຍັງ? ອີ່ຫຼ້າຢາກໄດ້ຫຍັງຕອນນີ້? ເວົ້າໂລດລູກ ເວົ້າໂລດ ເວົ້າໂລດນະ. ເຈົ້າຢາກໄດ້ ໄດ້ໂທລະສັບຕິດຕໍ່ຫາແມ່. ຢາກໄດ້ໂທລະສັບແຫຼະ ອີ່ຫຼ້າຊິຕິດຕໍ່ຫາແມ່ເຈົ້າ. ຢາກບອກເພິ່ນວ່າເຮົາມາຢູ່ນີ້ຜູ້ດຽວແລ້ວ ແມ່ຢູ່ໃສ? ຢາກໃຫ້ເພິ່ນມາຢູ່ນຳ. ນີ້ເຈົ້າ ເຈົ້າບອກເຂົ້າກ້ອງກໍໄດ້ ບາງເທື່ອເພິ່ນເບິ່ງກໍມີ. ເຈົ້າເບິ່ງ ເຈົ້າບອກແມ່ເຈົ້າດູວ່າ ອີ່ຫຼ້າມາຢູ່ນີ້ຜູ້ດຽວແລ້ວ ຢູ່ເຮືອນກົກເຮືອນເຄົ້ານີ້. ບອກເພິ່ນດູ ບອກເພິ່ນດູ. ເວົ້າໂລດ. ອໍ ຖອນຫາຍໃຈອີກແລ້ວວັນນີ້ເວີຍ. ເວົ້າໄດ້. ສົມມຸດວ່າເພິ່ນເບິ່ງຢູ່ ເຈົ້າຈະບອກຫຍັງເພິ່ນນະ? ຮະ? ບໍ່ລູກ ຮະ? ເວົ້າໂລດ ບໍ່ຕ້ອງອາຍດອກ. ໂອ້ຍ ຂໍໂທດຫຼາຍໆ ພີ່ນ້ອງເອີຍ ຈັກຊິເວົ້າແນວໃດນະ ແບບວ່າມັນ ບອກນ້ອງໄປແລ້ວ ບັດນ້ອງແບບບໍ່ຈັກຄວາມເວົ້າແລ້ວ ນ້ອງກໍນິ່ງໄປເລີຍຊີ້ນະ. ເຮົາຖາມ ອັນນີ້ນີ້ຄືຢາກໄດ້ໂທລະສັບເນາະ ຫຼັກໆເນາະ ຢາກຕິດຕໍ່ຫາແມ່ ຢາກໄປຢູ່ນຳເພິ່ນບໍ່ ຫຼືວ່າຢາກໃຫ້ເພິ່ນມາຢູ່ນຳ? ເພິ່ນມາຢູ່ນຳ. ຢາກໃຫ້ເພິ່ນມາຢູ່ນຳ. ເວົ້າງ່າຍວ່າຢູ່ເຮືອນຜູ້ດຽວນີ້ ດອກໄຟນະ ມີຍັງດອກໄຟນະ? ດອກໄຟມີແລ້ວບໍ່? ຮະ? ຍັງບໍ່ມີ. ມີແລ້ວເຂົາລັກບໍ່ ຫຼືແນວໃດ? ເຂົາລັກໄປ. ເຂົາລັກໄປ. ເຮີ້ຍ ໄດ້ຈັກນາທີແລ້ວວະນິວ? ໄດ້ 25. ໄດ້ 25 ແລ້ວ. ຈັກຊິວ່າແນວໃດ. ໂອ້ຍ ມີເງິນຕິດໂຕເທົ່າໃດດຽວນີ້? ບໍ່ລູກ ອີ່ຫຼ້າມີເງິນຕິດໂຕເທົ່າໃດ? 140,000. ຮະ? 140,000. 140,000. ເຈັບທ້ອງບໍ່? ອຸ້ມທ້ອງ. ເຈັບທ້ອງບໍ່ລະ? ນ້ອງກົດດັນແຫຼະ ນ້ອງແບບວ່ານ້ອງບໍ່ຈັກຊິເວົ້າແນວໃດ ມັນຫຼາຍຢ່າງຫຼາຍແນວແຫຼະ ເວົ້າງ່າຍວ່າ ອັນນີ້ ມາພີ້ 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 ມາ ອັນວ່າ ອັນນີ້ ມາລະ ມາ. ໂອ້ຍເນາະ ບໍລີ ມີເງິນກີບຢູ່ບໍ່? ເອົາເງິນກີບມາໃຫ້ແດ່ຈັກ 50,000 ໃຫ້ອີ່ຫຼ້າມັນໄປຊື້ຢາອັນນີ້ນີ້. ເງິນ ຂ້ອຍມີແຕ່ເງິນບາດ ຍັງບໍ່ທັນໄປແລກຢູ່ ວ່າຊິເຂົ້າຮ້ານສາວນ້ອຍ ຍັງບໍ່ທັນໄດ້ຮອດຊຸດນີ້ນະ. ໂອ້ ເອົາເງິນບາດໃຫ້ນີ້ ຂ້ອຍກໍເປັນລົມເປັນແລ້ງເອົາແລ້ວເຈົ້າ ຂ້ອຍຊິບອກໃຫ້. ພໍແຮງແລ້ວນີ້ນະ ມີເງິນພັນ. ຄືຢາຫຍັງ? ຮະ? ຢາຫຍັງ? ຢານີ້ແຫຼະ ມັນວ່າເປີດຄຳປາກຄຳເວົ້ານີ້ແຫຼະ ມັນເວົ້າໜ້ອຍໂພດ. ໄຂຄວາມປາກບໍ່? ໄຂຄວາມປາກເດ້ ບໍ່ ໄຂລອຍຍິ້ມລອຍເຍີ້ມນ້ອງມັນນີ້ແຫຼະ. ເອົາໃຫ້ຍິ້ມ ຍິ້ມ ຍິ້ມດີກວ່າ ໃຫ້ເວົ້ານີ້ນະ ຍິ້ມ ຍິ້ມແດ່ ຍິ້ມ. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ຈັກຊິວ່າແນວໃດລະ ແບບວ່າຄົນເຮົາມັນ ສະຖານະການມັນຕ່າງກັນນະ ບັດນີ້ເນາະ. ເຮົາຊິໃຫ້ນ້ອງເພິ່ນມາລ່າເລີງຄືເຮົາມັນກໍບໍ່ໄດ້ ເຮົາກໍເປັນທຸກພໍຕາຍເລີຍ ແຕ່ວ່າລ່າເລີງຊື່ໆດອກ. ໄອ້ຫຼ້ານີ້ເດີ ພໍ່ລຸງເອົາໃຫ້ເດີ ເງິນ 50,000 ເດີ. ຢາກກິນເຂົ້າປຽກກໍໄປຊື້ກິນ ບໍ່ຕ້ອງຄິດຫຍັງຫຼາຍ. ຈະຢາກຮ້າຍຫຼາຍໝູ່. ເອົ້າ ຂອບໃຈເດີ ນີ້ກວ່າ ໄດ້ຍິນນີ້ກວ່າສຽງນະ ເວົ້ານີ້ກວ່າເຮີ້ຍ. ໃຈ. ໂອ້ ເອົາ ໂອເຄ ໂອເຄ ເບິ່ງມາ ເອົາມາ ໄມກໍລຸງລືມສຽບ ພີ່ນ້ອງເອີຍ ເອົາໄມຂາວເບົາລີມາໃຊ້ ຈັກຊິໄດ້ບໍ່ໄດ້ພຸ້ນນີ້. ໄດ້ບໍ່ໄດ້ກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ເນາະ. ເນາະ ສຳລັບຄລິບນີ້ກໍພໍດີວ່າກ່ອນຊິເດີນທາງຂຶ້ນໄປຫາທາງອີ່ຫຼ້າພອນ ກໍເລີຍແວະວຽນມາຫາທາງນ້ອງໃບເຕີຍ ພີ່ນ້ອງເອີຍ. ກັບເອີ້ນນາຍບ້ານເພິ່ນມາຖາມວ່າທີ່ເປັນຢູ່ຂອງນ້ອງປັດຈຸບັນນີ້ມັນຄືຄວາມຈິງບໍ່ເນາະ ພີ່ນ້ອງເນາະ ວ່ານ້ອງມາຢູ່ຜູ້ດຽວ ແລ້ວກໍເລື່ອງກິນຢູ່ນ້ອງ ກິນຢູ່ໃສ ເຮັດແນວໃດຢູ່ ກໍເຮົາກໍໄດ້ຄຳຕອບຈະແຈ້ງໃຫ້ລະ ພີ່ນ້ອງເນາະ. ມື້ນີ້ກໍນາຍບ້ານເພິ່ນກໍມາຢືນຢັນ ເພິ່ນກໍຢາກໃຫ້ຊົດຊ່ອຍນ້ອງເພິ່ນ ໃຫ້ອັນວ່າມີທີ່ຢູ່ແໜ້ນໜາຖາວອນນີ້ແຫຼະ ເວົ້າງ່າຍຊະ ຍາມມື້ຄືນມາກໍດອກຟືນດອກໄຟກໍບໍ່ໄດ້ມີວ່າຊັ້ນວ່າ ໂອ້ຍເນາະ ມີແຕ່ວ່າຝາກພີ່ຝາກນ້ອງໄວ້ນຳກັນຫັ້ນແຫຼະເນາະພີ່ເນາະ ອັນນີ້ກໍໄດ້ ນ້ອງກໍຢ່າຖືຢ່າຊາພີ່ນ້ອງເອີຍ ຈັກພົບພໍ້ອີ່ຫຍັງມາແດ່ໃນຊີວິດກໍໄດ້ ຄິດຢາກໄຫ້ກໍໄຫ້ ເມື່ອກີ້ລຸງເຮັດຫຍອກ ລຸງຕີມືເພິ່ນເມື່ອກີ້ເກືອບເປັນນ້ຳຕາພັງ ໂອ້ຍ ເກືອບເປັນເອ້ມເມື່ອກີ້ນີ້ນະ ເກືອບເປັນໄຫ້ ເກືອບໄຫ້ໄດ້ເມື່ອກີ້ນີ້ເນາະ. ຄັນບໍ່ມີໄອ້ນິວນີ້ຢ້ານໄຫ້ຢູ່ ຢ້ານອາຍໄອ້ນິວຊື່ນະເມື່ອກີ້ນີ້ນະ. ເອົ້າເນາະພີ່ນ້ອງ ຈັ່ງໃດກະສຳລັບຄລິບນີ້ເນາະພີ່ນ້ອງ ລຸງກໍຕ້ອງກາບສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ໄປແລ້ວ ບາຍບາຍພີ່ນ້ອງແດ່.